ທົ່ງໄຫຫີນ ດິນແດນແຫ່ງປະຫວັດສາດຂອງຊາດລາວ ຍັງຄົງເປັນສະໝໍລະພູມຟຸມເລືອດ ແລະ ນ້ຳຕາ ຫຼັງຈາກການພົບປະເຈລະຈາຄັ້ງສຸດທ້າຍເມື່ອ 11 ວັນກ່ອນ ລະຫວ່າງສອງອ້າຍນ້ອງເຈົ້າສຸວັນນະພູມາ ແລະ ເຈົ້າສຸພັນນະວົງ ທີ່ຄັງໄຂໃນວັນທີ 4 ພຶດສະພາ ປີ ຄ.ສ. 1964 ຊຶ່ງການເຈລະຈານັ້ນຖືກຢຸດສະງັກ ເມື່ອເຈົ້າສຸພັນນະວົງປະຕິເສດຂໍ້ສະເໜີຂອງເຈົ້າສຸວັນນະພູມາ ໃຫ້ກອງກຳລັງຝ່າຍຊ້າຍຂອງເຈົ້າສຸພັນນະວົງ ເຂົ້າມາຮ່ວມກອງກຳລັງຂອງຝ່າຍກາງ ແລະ ຝ່າຍຂວາ ທີ່ໄດ້ຕົກລົງຮ່ວມຕົວເປັນອັນໜຶ່ງອັນດຽວກັນ ແລະ ຢູ່ພາຍໃຕ້ການບັນຊາຂອງເຈົ້າສຸວັນນະພູມາເອງ ເພື່ອຮ່ວມກຳລັງຈັດຕັ້ງເປັນກອງທັບແຫ່ງຊາດລາຊະອານາຈັກລາວ. ໃນຄວາມພະຍາຍາມທີ່ຈະຍຸຕິການຕໍ່ສູ້ ແລະ ປ້ອງກັນການສູນເສຍຊີວິດ ແລະ ເລືອດເນື້ອຂອງຊາວລາວ, ຄະນະກຳມະການຄວບຄຸມສາກົນຈາກແຄນາດາ, ໂປແລນ ແລະ ອິນເດຍ ໄດ້ບິນໄປພົບກັບເຈົ້າສຸພັນນະວົງ ທີ່ສຳນັກງານແນວລາວຮັກຊາດ ໃນເມືອງຄັງໄຂ ແຂວງຊຽງຂວາງ ໃນວັນທີ 15 ພຶດສະພາ ປີ ຄ.ສ. 1964. ລະຫວ່າງການພົບປະ 3 ຊົ່ວໂມງ, ເຈົ້າສຸພັນນະວົງຢືນຢັນຢ່າງບໍ່ມີຄວາມປະນອມນ້ອມໜຽວວ່າ ຕົນບໍ່ມີວັນຈະຍອມຮັບການຮ່ວມຕົວຂອງກອງກຳລັງຝ່າຍຂວາ ແລະ ຝ່າຍກາງ, ຕັດເສັ້ນທາງການເຕົ້າໂຮມຊາດຂອງນາຍົກສຸວັນນະພູມາແຫ່ງລາຊະອານາຈັກລາວ.